ຄວາມລ່ຳລວຍແບບຢັ້ງຢືນກໍຄືການອຸທິດຕົນເພື່ອຜູ້ອື່ນສະເໝີ. ໂລກບໍ່ໄດ້ຈົດຈຳຄົນທີ່ເຫັນແກ່ໄດ້ ແລະ ເຫັນແກ່ຕົວ, ແຕ່ໂລກຈະຈົດຈຳຄົນທີ່ສ້າງຄຸນຄ່າໃຫ້ແກ່ໂລກໃບນີ້. ໂລກ ແລະ ຜູ້ຄົນບໍ່ໄດ້ຈົດຈຳວ່າເຮົາຈະເກັ່ງປານໃດ, ເຮົາຈະລວຍສ່ຳໃດ, ແຕ່ຜູ້ຄົນຈະຈົດຈຳເມື່ອເຮົາເອົາໃຈໃສ່, ຫ່ວງໃຍ, ເບິ່ງແຍງ ແລະ ເຮັດດີປະຕິບັດດີຕໍ່ຄົນຄົນນັ້ນ. ແນ່ນອນ, ຄູເຊັງອ່ານປຶ້ມມາຫຼາຍກວ່າ 1000 ກວ່າຫົວ. ຄູເຊັງໄດ້ພົບປະກັບຜູ້ປະກອບການ ຫຼືວ່າຄົນສຳເລັດຫຼາຍກວ່າ 1000 ຄົນ. ຄູເຊັງເຫັນຜູ້ຄົນເຫຼົ່ານີ້ສ້າງຄວາມມັ່ງຄັ່ງມີລ່ຳລວຍຈາກສູນດ້ວຍຕົວຂອງພວກເຂົາເອງ. ພວກເຂົາຈະມຸ່ງໝັ້ນຕັ້ງໃຈໃນການຊອກຫາການບໍລິການໃໝ່ໆ, ໃນການຊອກຫາຜະລິດຕະພັນໃໝ່ໆ ມາບໍລິການລູກຄ້າຂອງພວກເຂົາສະເໝີ. ຍິ່ງພວກເຮົາສ້າງຄຸນຄ່າໃຫ້ແກ່ຄົນເປັນຈຳນວນຫຼາຍ ຫຼືວ່າຍິ່ງພວກເຮົາສ້າງຄຸນຄ່າໃຫ້ແກ່ລູກຄ້າ, ແກ້ໄຂບັນຫາໃຫ້ແກ່ລູກຄ້າໄດ້ຫຼາຍເທົ່າໃດ, ຄວາມມັ່ງຄັ່ງຮັ່ງມີຂອງເຮົາຈະເພີ່ມເປັນທະວີຄູນນັ້ນເອງ. ເຊິ່ງວ່າລູກຄ້າຂອງເຮົາຈະມີຢູ່ສາມປະເພດ. ໜຶ່ງ, ຄອບຄົວຂອງເຮົາ. ຖ້າຫາກວ່າເຮົາສົ່ງມອບຄຸນຄ່າທີ່ດີ, ເອົາໃຈໃສ່ຫ່ວງໃຍພໍ່ແມ່, ສາມີພັນລະຍາ, ລູກໆ ແລະ ພີ່ນ້ອງປ້ອງປາຍຂອງເຮົາໃຫ້ຢູ່ດີກິນດີ, ໃຫ້ມີຄວາມສຸກແລ້ວ, ແນ່ນອນເຮົາຈະມີພະລັງໃຈໃນການໄປສ້າງຄວາມມັ່ງຄັ່ງຮັ່ງມີໃຫ້ຫຼາຍຂຶ້ນ. ລູກຄ້າຜູ້ທີສອງຂອງເຮົານັ້ນກໍຄືຄົນໃນອົງກອນ. ບໍ່ວ່າທ່ານຈະຢູ່ໃນອົງກອນພາກລັດ, ອົງກອນເອກະຊົນ ຫຼືວ່າອົງການຈັດຕັ້ງສາກົນ, ຖ້າຫາກວ່າທ່ານເອົາໃຈໃສ່, ຫ່ວງໃຍ, ເບິ່ງແຍງ ແລະ ສົ່ງມອບຄຸນຄ່າໃຫ້ແກ່ຫົວໜ້າ, ໃຫ້ແກ່ລຸ້ນເອື້ອຍລຸ້ນອ້າຍ, ໃຫ້ແກ່ເພື່ອນຮ່ວມງານ ຫຼືວ່າໃຫ້ແກ່ລຸ້ນນ້ອງຂອງທ່ານ, ແນ່ນອນທ່ານຈະໄດ້ດີ, ທ່ານຈະສຳເລັດ, ທ່ານຈະລ່ຳລວຍແນ່ນອນ. ແລະ ລູກຄ້າທີສາມນັ້ນກໍຄືລູກຄ້າທີ່ຈ່າຍເງິນໃຫ້ເຮົາຈິງໆ. ເຮົາຕ້ອງຄິດສະເໝີວ່າ ມື້ນີ້ເຮົາຕ້ອງສົ່ງມອບຄຸນຄ່າທີ່ດີ ຫຼືວ່າແກ້ໄຂບັນຫາໃຫ້ແກ່ລູກຄ້າໄດ້ດີກວ່າມື້ວານໄດ້ແນວໃດ. ເຮົາຈະຊອກຫາຜະລິດຕະພັນໃໝ່ໆ, ການບໍລິການໃໝ່ໆ ມາສົ່ງມອບຄຸນຄ່າໃຫ້ແກ່ລູກຄ້າຂອງເຮົາໄດ້ດ້ວຍວິທີໃດ. ນີ້ກໍຄືກຸ່ມເປົ້າໝາຍລູກຄ້າສາມກຸ່ມ. ແລ້ວຄູເຊັງຈະມີວິທີການດຳເນີນປະຕິບັດຕົວຈິງສາມຢ່າງ, ນັ້ນກໍຄື ໜຶ່ງ, ເຮົາຕ້ອງເປັນຄົນທີ່ມີກົນລະຍຸດ. ທ່ານຕ້ອງຊອກຫາກົນລະຍຸດ, ຊອກຫາຄວາມຮູ້ ຫຼື ຊອກຫາທັກສະທີ່ມາສົ່ງມອບຄຸນຄ່າໃຫ້ແກ່ລູກຄ້າ, ມາບໍລິການລູກຄ້າໃຫ້ເໜືອຄວາມຄາດໝາຍຂອງລູກຄ້າ. ອັນທີສອງ, ທ່ານມີກົນລະຍຸດແລ້ວ, ທ່ານຕ້ອງເອົາກົນລະຍຸດນັ້ນໄປລົງມືເຮັດຕົວຈິງ. ລົງມືເຮັດຕົວຈິງນີ້ ທ່ານຕ້ອງລອງຜິດລອງຖືກ. ວິທີທີ່ທ່ານປະສົບຄວາມລົ້ມເຫຼວ, ທ່ານຕ້ອງສະສົມຄວາມລົ້ມເຫຼວນັ້ນມາເປັນຄວາມສຳເລັດຂອງທ່ານ. ແລະ ອັນທີສາມນັ້ນກໍຄື ທ່ານມີກົນລະຍຸດແລ້ວ, ລົງມືເຮັດຕົວຈິງແລ້ວ, ຕ້ອງເຮັດໃຫ້ມັນໄດ້ຮັບຜົນລັບຈິງ. ເວລາທີ່ຜົນລັບຈິງເທົ່ານັ້ນ ຈັ່ງສາມາດສ້າງຄວາມສຳເລັດ ແລະ ຄວາມລ່ຳລວຍໃຫ້ທ່ານໄດ້ແບບຢັ້ງຢືນ. ຄູເຊັງເຊື່ອໝັ້ນສະເໝີວ່າ ການລົງທຶນທີ່ຄຸ້ມຄ່າທີ່ສຸດ ນັ້ນກໍຄືເປັນການລົງທຶນໃສ່ການພັດທະນາຕົນເອງ, ເພາະລະດັບຄວາມສຳເລັດ ຫຼືວ່າລະດັບຄວາມລ່ຳລວຍຈະຂຶ້ນກັບລະດັບຄວາມສາມາດຂອງເຮົາ. ຍິ່ງເຮົາຍົກສູງລະດັບຄວາມສາມາດຂອງເຮົາໃຫ້ກວ້າງຂວາງ ແລະ ໃຫ້ສູງຂຶ້ນເທົ່າໃດ, ຄວາມລ່ຳລວຍ ແລະ ຄວາມສຳເລັດຂອງເຮົາຈະຍິ່ງສູງຂຶ້ນ ແລະ ກວ້າງຂວາງຂຶ້ນເທົ່ານັ້ນ. ເປັນກຳລັງໃຈໃຫ້ກັບທຸກໆທ່ານສະເໝີ. ຂໍຂອບໃຈ. ບໍລິສັດກຸ່ມການສຶກສາລາວສ້າງຝັນຈຳກັດ. ລາວສ້າງຝັນ ສ້າງເດັກສ້າງປະເທດ. ພວກເຮົາມີຄວາມປາດຖະໜາອັນແຮງກ້າ ແລະ ມີຄວາມມຸ່ງໝັ້ນຕັ້ງໃຈທີ່ຈະປ່ຽນແປງ ແລະ ພັດທະນາເດັກນ້ອຍລາວໃຫ້ກາຍເປັນຄົນເກັ່ງ, ຄົນດີ, ຄົນກ້າ ແລະ ມີຄຸນນະທຳ ເພື່ອໃຫ້ກາຍເປັນຜູ້ນຳ ແລະ ຜູ້ສືບທອດທີ່ດີໃນອະນາຄົດ. ພວກເຮົາມີຫຼັກສູດຫຼາກຫຼາຍ, ບໍ່ວ່າຈະເປັນ ອິຊູມິ ລາໂອສ ແບຣນຈາກປະເທດຍີ່ປຸ່ນ ທີ່ພັດທະນາລູກຄິດດ້ວຍຄະນິດສາດຍີ່ປຸ່ນ, ສ້າງໃຫ້ເດັກເກັ່ງຄະນິດສາດ, ສະໝອງດີ, ສະໝອງໄວ, ມີຄວາມຈຳເປັນເລີດ ແລະ ມີສະມາທິສູງ. ພິງກູ ອິງລິຊ ລາໂອສ ແບຣນມາຈາກປະເທດອັງກິດ, ເຊິ່ງວ່າເປັນແບຣນສາກົນ, ມີຫຼາຍກວ່າ 30 ປະເທດທົ່ວໂລກ. ເປັນໂຮງຮຽນສອນພາສາອັງກິດ ໃຫ້ເດັກມີຄວາມໝັ້ນໃຈໃນການເວົ້າພາສາອັງກິດກັບສາກົນໄດ້. ແບຣນ Algorithmic Laos ເປັນແບຣນລະດັບໂລກທີ່ມີຫຼາຍກວ່າ 100 ປະເທດ, ເປັນແບຣນສາກົນທີ່ວ່າມຸ່ງໝັ້ນຕັ້ງໃຈສອນໃຫ້ເດັກເກັ່ງປັນຍາປະດິດ AI, ເກັ່ງຄອມພິວເຕີ, ເກັ່ງໂຄດດິງ, ເກັ່ງ IT, ເກັ່ງເຕັກໂນໂລຊີ ແລະ ນະວັດຕະກຳອື່ນໆ. ພວກເຮົາມີຫຼັກສູດ LBA ໂຮງຮຽນສອນພັດທະນາເດັກນ້ອຍໃຫ້ກາຍເປັນຜູ້ປະກອບການ ແລະ ເປັນຜູ້ນຳທີ່ດີໃນອະນາຄົດ. LBA ມີຫຼັກສູດຫຼາກຫຼາຍ, ບໍ່ວ່າຈະເປັນການສ້າງຄວາມໝັ້ນໃຈໃຫ້ເດັກ, ການຝຶກຝົນຄວາມຮັບຜິດຊອບໃຫ້ແກ່ເດັກ, ການສ້າງແຜນທຸລະກິດ, ການສ້າງແຜນການຕະຫຼາດ ແລະ ການຝຶກຝົນສະພາວະຄວາມເປັນຜູ້ນຳອື່ນໆ. ຂ້າພະເຈົ້າເຊື່ອໝັ້ນສະເໝີວ່າ ການລົງທຶນທີ່ຄຸ້ມຄ່າທີ່ສຸດ ນັ້ນກໍຄືການລົງທຶນໃສ່ການສຶກສາ ເພື່ອອະນາຄົດທີ່ດີຂອງລູກໆພວກເຮົານັ້ນເອງ. ຂໍຂອບໃຈ.